ເປັນຈັ່ງໃດເນາະ ດີໃຈກັນຢູ່ບໍ່? ເອີ ດີໃຈຢູ່ແລ້ວ ທີ່ໄດ້ອັນນີ້. ໂອ້ຍ ດີໃຈຫຼາຍ. ໂດຍ. ດີໃຈນຳຫຼາຍເດ້. ໂດຍ ໂດຍ. ເອົ້າ ທາງວາລະກໍດີໃຈຫຼາຍເນາະ. ແມ່ນ ແມ່ນ. ເນາະ ໂດຍ. ແດດຢ່າໄໝ້ ໄຟຢ່າຖືກ ແຈ້ງຕໍ່ໄປ. ໂດຍ ໂດຍ ໂດຍ. ເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີແມ່ຕູ້ເດີ. ສາທຸເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງເດີ. ຖືວ່າໂພຍພາຍັງຢ່າສູ່ມີມາຕ້ອງ ໂສກາຄຳຂັດຂ້ອງ ໝອງໃຈໃຫ້ໜີຫ່າງ ແມ່ໃຫຍ່ເອີຍ ໃຫ້ສຸຂະສືບສ້າງ ໂພຍຮ້າຍຢ່າລ່ວງເຖິງ. ເພິ່ນກໍໃຫ້ພອນພີ່ນ້ອງເອີຍ. ອັນໜຶ່ງຫັ້ນກັບທາງກາຍຜິວເນື້ອ ໃຫ້ໃສງາມຮູບຂ້ອງ ຢ່າມີແນວບຽດຕ້ອງ ເວນຮ້າຍໃຫ້ຜາຍໜີເດີ. ພີ່ນ້ອງເອີຍ ພີ່ນ້ອງເອີຍ 10 ລ້ານກວ່າ ພີ່ນ້ອງເອີຍ. ໂອ້ ດີໃຈນຳເດ້ເນາະ. ໂອເຄເລີຍເດີ ຖວາຍເລີຍ ຖວາຍໃຫ້ທາງຍາພໍ່ເລີຍ. ສາທຸ ສາທຸ ສາທຸ. ຮັບພອນເດີ ແມ່ໃຫຍ່ທາງນັ້ນເດີ. ສາທຸ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສັງຄະລັງ ເອວະເມວະ ອິໂຕ ຕິນັງ ເປຕະນັງ ອຸປະກຳປະຕິ ອິດສິຕັງ ປັດສິຕັງ ຕຸມຫັງ ຂິບປະເມວະ ສະມິນສັນຕຸ ສັບເພ ປູເຣນຕຸ ສັງຄະປາ ຈັນໂທ ປະນະຍັດໂທ ຍະຖາ ມະນີ ໂສທິລະໂສ ຍະຖາ ສັບພີຕິໂຍ ວິວັນ ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນເນາະພີ່ນ້ອງເອີຍ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ພີ່ນ້ອງເອີຍເນາະ. ມື້ນີ້ເນາະ ທາງບ່າວຫຼ້າກໍໄດ້ມາເປັນສະພານບຸນຄືເກົ່າພີ່ນ້ອງເອີຍເນາະ ໃຫ້ທາງແມ່ຕູ້ USA ພີ່ນ້ອງ ແລະຄອບຄົວເພິ່ນພີ່ນ້ອງເອີຍເນາະ ທາງພໍ່ຕູ້ແມ່ຕູ້ເນາະ ທີ່ວ່າເພິ່ນຝາກເງິນມາທາງອັນບ່າວຫຼ້າເນາະ ເພື່ອພັດທະນາພຸດທະສາສະໜາເນາະພີ່ນ້ອງເນາະ ຫຼືວ່າສ້າງວັດສ້າງວາພີ່ນ້ອງເອີຍເນາະ. ໃນຄັ້ງນີ້ເນາະ ກໍຂໍໃຫ້ແມ່ຕູ້ເນາະ ແລ້ວກໍພໍ່ຕູ້ທາງ USA ເນາະ ຂໍໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະພີ່ນ້ອງເນາະ. ກໍເງິນໃນຄັ້ງນີ້ເນາະ ກໍເປັນປັດໄຈຢູ່ 500 ດອນລາເນາະພີ່ນ້ອງເນາະ. ກໍມີທັງສອງຄອບຄົວພີ່ນ້ອງເອີຍ ມີທັງອັນແມ່ຕູ້ນົງ ຄຳບຸນເຮືອງ ແລ້ວກະພໍ່ຕູ້ບຸນຈັນ ຄຳບຸນເຮືອງເນາະ ແມ່ຕູ້ທັງສອງທ່ານເນາະ. ທາງແມ່ຕູ້ USA ກະ 350 ເນາະ ແລ້ວກະທາງອັນແມ່ຕູ້ນົງ ຄຳບຸນເຮືອງ ກະ 150 ພີ່ນ້ອງເອີຍເນາະ ຊິສົມທົບເຂົ້າມາໃນຄັ້ງນີ້ເນາະ ເພື່ອໃນການສ້າງສາພຸດທະສາສະໜາພີ່ນ້ອງເນາະ ຫຼືວ່າສ້າງວັດສ້າງວາພີ່ນ້ອງເອີຍເນາະ. ທາງບ່າວຫຼ້າກໍຊິໃຫ້ທຸກຄົນໄປຕິດຕາມ ແລະ ຮັບຊົມເນາະ ເບິ່ງບ່ອນທີ່ເພິ່ນສ້າງສາເນາະພີ່ນ້ອງເນາະ. ອັນນີ້ກໍເປັນວັດເນາະພີ່ນ້ອງເນາະ ນີ້ພີ່ນ້ອງເອີຍ ເປັນວັດບ້ານດົງຫວາຍເນາະ ເມືອງຊົນນະບູລີ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ນີ້ເນາະ ອັນນີ້ກໍເປັນປະຊາຊົນເນາະພີ່ນ້ອງ ເພິ່ນກຳລັງອັນມາເຕົ້າມາໂຮມກັນເນາະພີ່ນ້ອງ ເພື່ອມາຮັບເງິນເນາະ ຊ່ວຍເຫຼືອສ້າງເນາະ ປະຕູໂຂງພີ່ນ້ອງເອີຍ. ໃນຄັ້ງນີ້ເນາະ ທາງບ່າວຫຼ້າກະຊິໄດ້ເຂົ້າໄປອັບເດດເບິ່ງພີ່ນ້ອງ ບ່ອນທີ່ເພິ່ນສ້າງເນາະພີ່ນ້ອງ ວ່າໄປຮອດຈຸດໃດກັນແດ່ເນາະ ຂາດເຫຼືອອີ່ຫຍັງກັນແດ່ພີ່ນ້ອງເອີຍເນາະ. ຄືໃນວັດນີ້ເນາະພີ່ນ້ອງເນາະ ການຊ່ວຍເຫຼືອມັນກໍຍັງຂາດແຄນຫຼາຍຢ່າງເນາະພີ່ນ້ອງເນາະ. ໃຜຢາກສົມທົບໃນເລື່ອງຂອງອັນປະຕູໂຂງພີ່ນ້ອງເອີຍເນາະ ກໍຍັງອັນບໍ່ທັນເສັດຈັກເທື່ອເນາະພີ່ນ້ອງເນາະ. ທຶນການຊ່ວຍເຫຼືອນີ້ກໍໜ້າຈະບໍ່ຫຼາຍເນາະ ທາງບ່າວຫຼ້າກໍຊິໄດ້ສົມທົບເຂົ້າໄປ 10 ລ້ານເນາະ ແຕ່ວ່າມັນກໍຍັງຊິຂາດຫຼາຍຢ່າງຢູ່ເນາະພີ່ນ້ອງເນາະ ປັດໄຈໃນການອັນ ປະຕູໂຂງຄັ້ງນີ້ເນາະ ພີ່ນ້ອງເນາະ, ສ້າງປະຕູໂຂງນີ້ເນາະ ມັນກະຊິຄ່ອນຂ້າງຈະຫຼາຍເນາະ ແຕ່ວ່າທາງອັນອຳນາດການປົກຄອງ ຫຼື ທາງນາຍບ້ານເພິ່ນກໍໄດ້ສັ່ງຫີນຊາຍມາເນາະ ກໍປະມານ 20 ລ້ານແຫຼະເນາະ ມູນຄ່າຂອງຫີນຊາຍນີ້ພີ່ນ້ອງເອີຍເນາະ. ແຕ່ທາງວາລາກໍມີເງິນສົມທົບຢູ່ເນາະ 10 ລ້ານກວ່າເນາະ ພີ່ນ້ອງເອີຍ 10 ລ້ານກວ່າໆເນາະພີ່ນ້ອງ. ທາງອັນບໍ່ຫຼ້າກໍຊິໄດ້ມອບເຂົ້າໄປໃນວັດໃນວານີ້ແຫຼະພີ່ນ້ອງເອີຍເນາະ ຫຼືວ່າເປັນເງິນຢູ່ 500 ໂດລາພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ ບ່ອນທີ່ເພິ່ນສ້າງເນາະ. ອັນນີ້ກໍເປັນບໍລິເວນຮອບໆວັດເນາະພີ່ນ້ອງເນາະ ທາງດ້ານທິດຕາເວັນຕົກເນາະ. ອັນນີ້ກໍຊິທິດຕາເວັນອອກ ຕາເວັນກຳລັງອອກທາງນີ້ເນາະພີ່ນ້ອງເນາະ. ແຕ່ວ່າອັນນີ້ຈະຂຶ້ນທາງອັນເໜືອເນາະ ສຽງເໜືອເນາະພີ່ນ້ອງເອີຍ ທາງອັນປະຕູໂຂງຂອງວັດ ວັດນີ້ເນາະພີ່ນ້ອງເນາະ. ນູ່ນ ຊາວບ້ານກະມາຕ້ອນຮັບເປັນຢ່າງດີເລີຍພີ່ນ້ອງເອີຍເນາະ. ໂດຍ ນີ້ເນາະ ໂອ້ ສະບາຍດີເດີ ສະບາຍດີເຖົ້າແກ່ໃນໂຮມ. ໂດຍ ນີ້ພີ່ນ້ອງເອີຍ ເອົາ ສະບາຍດີນາຍບ້ານ. ສະບາຍດີ ສະບາຍດີ. ໂດຍ ເນາະ ມື້ນີ້ກໍເປັນອັນມື້ສັນວັນດີເນາະ. ໂດຍ ໂດຍ. ເອົາ ອັນນີ້ກະອັນ ຜູ້ຊ່ວຍວຽກ ແມ່ນທີລະວັດເດ້ ອັນເຊີນນັ້ນ ອົງຍາພໍ່ເຂົ້າມາເນາະ. ອົງຍາພໍ່ເປັນປະທານພີ່ນ້ອງເອີຍ ຊິໃຫ້ເພິ່ນມານັ່ງອັນນີ້ໃຫ້ເນາະພີ່ນ້ອງເອີຍ ຖວາຍທານໃຫ້ທາງອັນແມ່ຕູ້ເພິ່ນນຳແດ່ພີ່ນ້ອງເອີຍເນາະ. ໃຫ້ມານັ່ງພີ້ ພີ່ນ້ອງເອີຍເນາະ ທາງວາລະກະຊິໄດ້ອັນເຂົ້າໄປສອບຖາມເນາະ ມູນຄ່າການສ້າງອັນປະຕູໂຂງໃນຄັ້ງນີ້ເນາະ ເພີ່ມເຕີມທາງນາຍບ້ານ. ເອົາ ສະບາຍດີເບິດທຸກຜູ້ທຸກຄົນ. ໂດຍ ໂດຍ ເອົາ ຈະເລີນພອນເນາະ ສະບາຍດີທາງອັນຍາພໍ່ເນາະ. ເນາະ ກະຄືມື້ນີ້ກະຊິໄດ້ມາມອບເງິນເນາະ ສົມທົບສ້າງອັນປະຕູໂຂງເນາະ ປະຕູໂຂງໃນຄັ້ງນີ້ພີ່ນ້ອງເອີຍ ກະຊິໄດ້ສອບຖາມທາງອັນນາຍບ້ານເນາະ ສະບາຍດີ ວ່າມູນຄ່າການສ້າງອັນປະຕູທັງເບິດນີ້ ຕອນນີ້ເລີ່ມຕົ້ນເທົ່າໃດແລ້ວນີ້? ສະບາຍດີອີກເທື່ອໜຶ່ງເນາະ. ໂດຍ ອັນນີ້ກໍຄືອັນສ້າງປະຕູໂຂງ ບ້ານໜອງຫວາຍ ເມືອງຊົນນະບູລີ ແຂວງສະຫວັນນະເຂດເນາະ. ຄືວ່າອັນນີ້ເຮົາກໍໄດ້ເລີ່ມກໍ່ສ້າງໄປເກືອບ 20% ຫຼືວ່າເກືອບ 30% ແລ້ວແຫຼະເນາະ. ຖືວ່າໃນການກໍ່ສ້າງຄັ້ງນີ້ກໍຖືວ່າເຮົາກໍໄດ້ ຄັນເວົ້າແລ້ວໄປເຊັນ ຫຼືວ່າໄປຮັບຈາກຫ້າງຮ້ານມາກ່ອນເນາະ. ໂດຍ ຖືວ່າ ໂດຍ ເປັນຈຳນວນເງິນນີ້ກໍຕົກຢູ່ 10 ປາຍລ້ານພຸ້ນລະ ປະມານ 15 ລ້ານພຸ້ນແຫຼະເນາະ ເທິງເຫຼັກ ເທິງປູນ ເທິງຫີນ ເທິງຊາຍທີ່ເຮົາໄດ້ສັ່ງມາໃນກໍ່ສ້າງນີ້ ຖືວ່າຕົກຢູ່ 10 ປາຍລ້ານເນາະ ຖືວ່າໃນເບື້ອງຕົ້ນເນາະ. ອັນນີ້ຄືໄປຢືມ ໄປເອົາ ໄປເຊັນມາ ວ່າງ່າຍ ໄປເຊັນມາຈາກຫ້າງຮ້ານນະ. ແຕ່ວ່າເຮົາໄດ້ເອົາມາກ່ອນ ວ່າງ່າຍ ຊິມາສ້າງກ່ອນຫັ້ນນະ. ໂດຍ ຖືວ່າເຮົາໄດ້ເອົາມາສ້າງກ່ອນ ຖືວ່າໃນເບື້ອງຕົ້ນນີ້ຫາກກຳລັງໄດ້ສ່ຳນີ້ແຫຼະ ຄັນເວົ້າ ໂດຍ ເນາະ ຄ່ອຍເປັນຄ່ອຍໄປເນາະ. ແມ່ນໆ ເອົາ ໄດ້ງົບສ່ຳໃດເຮົາກໍສ້າງສ່ຳນັ້ນເນາະ. ແມ່ນໆ ເອົາ ຕອນນີ້ກະນີ້ແຫຼະ ຄືທາງອັນນາຍບ້ານເພິ່ນເວົ້າເນາະ ກະໄດ້ສ້າງໄປຄືບໜ້າໄປກະປະມານ 20 ເນາະ. ແມ່ນໆ 20% ພີ່ນ້ອງເອີຍນະ ກະມູນຄ່າການສ້າງກະໄດ້ໄປແບບວ່າເອົາໄປເຊັນປູນອີ່ຫຍັງ ຫີນອີ່ຫຍັງ ເຫຼັກອີ່ຫຍັງເຂົ້າມາກ່ອນເນາະ. ແມ່ນ ຈາກໂຮງງານເຂົ້າມາກ່ອນຊີ້ນະ. ໂດຍ ໂດຍ ເຊັນມາກ່ອນ ໂດຍ ເນາະ. ເຊັນມາສ້າງ ກ່ອນ ເອົ້າ ກະພໍດີອັນ ມີທາງອັນແມ່ຕູ້ USA ເດີ ເພິ່ນກະສົມທົບເຂົ້າມາ ແລ້ວກະທາງແມ່ຕູ້ນົງນຳແດ່ເດີ ຄຳບຸນເຮືອງ ພີ່ນ້ອງເອີຍເນາະ ສອງຄອບຄົວເນາະ ເພິ່ນກະສົມທົບເຂົ້າມາອັນແມ່ຕູ້ນະ ແມ່ຕູ້ USA ຫາ 350 ເນາະ ແລ້ວກະແມ່ຕູ້ນົງຄຳບຸນເຮືອງ 150 ເນາະ ກະເປັນ 500 ໂດລາພໍດີເລີຍເນາະ. ໂດຍ ສາທຸ ໂດຍ ເນາະ. ແມ່ຕູ້ຫຍັງກໍເພິ່ນນະ ແມ່ຕູ້ນົງຄຳບຸນເຮືອງ ນົງ ແມ່ນ ແມ່ຕູ້ນົງ ແລ້ວກະແມ່ຕູ້ USA ເພິ່ນກະຖາມຊື່ພີ່ນ້ອງເອີຍ. ນົງ ນາມສະກຸນຄຳບຸນເຮືອງ. ແມ່ບໍ່ທັນແຫຼະ ມາເຮັດກ່ອນ ຍັງເຂົ້າພິທີຢູ່ນີ້. ພີ່ນ້ອງເອີຍ ເນາະ ແລະເປັນເງິນກະຄືເຮົາເວົ້າກັນແຫຼະເນາະ ກະເອົາໄປຊື້ຫີນຊື້ຊາຍ ຫຼືເອົາໄປຈ່າຍຄ່ານາກອນກະໄດ້ເນາະ. ອ້າວ ພີ່ນ້ອງເອີຍ ກະຄືງົບ ພີ່ນ້ອງເອີຍ ໃນຄັ້ງນີ້ກະຊິໄດ້ມອບໃຫ້ເພິ່ນສ້າງອັນນັ້ນ ອັນນີ້ແຫຼະ ປະຕູໂຂງ ແລ້ວກະຊື້ຫີນຊື້ຊາຍຊື້ປູນເນາະ ສຳຄັນຫຼັກໆກະຊື້ປູນເນາະ. ປູນນີ້ກະໃຊ້ຫຼາຍເຕີບເດ້ເນາະ. ໂດຍ ຫຼາຍເຕີບແລ້ວ. ເນາະ ກະມີແຕ່ວ່າຊິມອບໃຫ້ຊຸມເຈົ້າກະເອົາໄປໃຊ້ຈ່າຍນັ້ນນີ້ແຫຼະເນາະ. ກະເປັນເງິນຢູ່ 10 ລ້ານກວ່າພີ່ນ້ອງເອີຍເນາະ. ທາງວາລາກະ ອັນນ່າ ອະນຸໂມບຸນນຳເນາະ ຫຼືວ່າເນາະ ນຳແມ່ຕູ້ທັງສອງທ່ານເນາະ. ໂດຍ ເນາະ ສາທຸເນາະ. ຫາຄັນມາເດີ ແຈກຄັນມາຖວາຍເຈົ້າ ເປັນສຸກຢູ່ດີມີແຮງ ເຈົ້າຜູ້ຄົ້ນຄວ້າມາ ໃຫ້ຢູ່ດີມີແຮງ ໂດຍ ທັງແມ່ຕູ້ ທັງພຸ້ນແລະສະຫະລັດພຸ້ນ ກໍພາກັນຢູ່ດີມີແຮງນຳກັນເດີ. ໂດຍ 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 ຢູ່ຊຸ່ມກິນເຢັນແຫຼະ. ໂດຍ ໂດຍ ເນາະ ສ້າງບຸນສ້າງກຸສົນນຳກັນ ສ້າງປະຕູໂຂງ. ອັນນີ້ເດ້ ຫັ້ນນີ້ ຫັ້ນນີ້ ເນາະ ດີໃຈ ເປັນຈັ່ງໃດເນາະ ດີໃຈກັນຢູ່ບໍ່? ເອີ ດີໃຈຢູ່ແລ້ວ ທີ່ໄດ້ອັນນີ້. ໂອ້ຍ ດີໃຈຫຼາຍ. ໂດຍ ດີໃຈນຳຫຼາຍເດ້. ໂດຍ ໂດຍ ເອົາ ທາງວາລາກໍດີໃຈຫຼາຍເນາະ. ແມ່ນ ແມ່ນ ສ້າງນຳກັນ ເນາະ ໂດຍ ເຮືອນຍືນແດດຢ່າໄໝ້ ໄຟຢ່າຖືກ ແຕ່ນີ້ຕໍ່ໄປ. ໂດຍ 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 ເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີແມ່ຕູ້ເດີ. ສາທຸເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງເດີ. ຖືວ່າໂພຍພາຍັງຢ່າສູ່ມີມາຕ້ອງ ໂສກາຄຳຂັດຂ້ອງ ມອງໃຈໃຫ້ໜີຫ່າງ ແມ່ໃຫຍ່ເອີຍ ໃຫ້ສຸຂະສືບສ້າງ ໂພຍຮ້າຍຢ່າລ່ວງເຖິງ. ເພິ່ນກໍໃຫ້ພອນພີ່ນ້ອງ ອັນໜຶ່ງຫັ້ນກັບທັງກາຍຜິວເນື້ອ ໃຫ້ໃສງາມຮູບຂ້ອງ ຢ່າມີແນວບຽດຕ້ອງ ເວນຮ້າຍໃຫ້ຜາຍໜີເດີ. ສາທຸ ສາທຸ ສາທຸບຸນເດີແມ່ຕູ້ ສາທຸແມ່ຕູ້ທັງສອງທ່ານ. ຝູງໝູ່ໂລຄາໄຂ້ຫວັດໄອໃຫ້ເຫີນຫ່າງ ມາເຕພະວັນຕະລາຍໂຍ ໄພທັງຫຼາຍຢ່າໄດ້ມາຢູ່ຂ້າງ ກາງເນື້ອໃຫ້ຜາຍໜີ ພວກແມ່ໃຫຍ່ເອີຍ. ສາທຸ ສາທຸ ສາທຸ. ເອົາ ພີ່ນ້ອງເອີຍ ທາງວາລາກໍຊິໄດ້ມອບເງິນເລີຍ ພີ່ນ້ອງເອີຍ ພີ່ນ້ອງເອີຍ 10 ລ້ານກວ່າ ພີ່ນ້ອງເອີຍ. ໂອ້ ດີໃຈນຳເດ້ເນາະ. ໂອເຄເລີຍເດີ ຖວາຍເລີຍ ຖວາຍໃຫ້ທາງຍາພໍ່ເລີຍ. ສາທຸ ສາທຸ ສາທຸ. ຮັບພອນເດີແມ່ໃຫຍ່ທາງນັ້ນເດີ. ສາທຸ ຍະຖາວາລິວະຫາປູຣາປະລິປູເຣນຕິສັງຄະລັງ ເອວະເມວະອິໂຕ ຕິນັງເປຕະນັງ ອຸປະກຳປະຕິ ອິດສິຕັງປັດສິຕັງ ຕຸມຫັງ ຂິບພະເມວະ ສະມິດສັນຕຸ ສັບເພປູເຣນຕຸສັງຄະປາ ຈັນໂທ ປະນະຍະໂສ ຍະຖາມະນີໂສທິລະໂສ ຍະຖາ ສັບພີຕິໂຍ ວິວັດສັນຕຸ ສັບພະໂລໂຄ ວິນັດສັນຕຸ ມາເຕພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສາທຸ ສາທຸ ສາທຸ. ໂດຍເນາະ ໂດຍ ໂດຍ ໄດ້ມອບເປັນທີ່ຮຽບຮ້ອຍແລ້ວເດີ ທັງແມ່ຕູ້ທັງສອງທ່ານເນາະ. ນັບເບິ່ງກໍໄດ້. ນີ້ຄືວ່າ ຂ້າເອງໃນນາມນາຍບ້ານເນາະ ຖືວ່າໄດ້ຮັບເງິນຈາກແມ່ຕູ້ນົງ ຄຳບຸນເຮືອງ ກັບແມ່ຕູ້ຈາກ USA ແຫຼະເນາະ ຖືວ່າເປັນຈຳນວນເງິນຢູ່ 10 ລ້ານກີບເນາະ. ເພິ່ນກໍໄດ້ມາມອບເພື່ອສ້າງປະຕູໂຂງ ບ້ານໜອງຫວາຍ ເມືອງຊົນນະບູລີ ແຂວງສະຫວັນນະເຂດເນາະ. ຖືວ່າໄດ້ຮັບເປັນທີ່ຮຽບຮ້ອຍແລ້ວເດີແມ່ຕູ້ເອີຍ ຖືວ່າ ທາງຜູ້ຂ້າເອງນີ້ກໍຊິໄດ້ນຳໄປສ້າງປະຕູໂຂງແຫຼະເນາະ. ໂດຍ. ຖືວ່າເພື່ອໃຫ້ສຳເລັດແຫຼະ ຖືວ່າແຫຼະ ເຮົາກຳລັງກໍ່ສ້າງ ຄັນເວົ້າແລ້ວເນາະ. ໂດຍ. ອັນນີ້ກໍຊິບໍ່ມີຫຍັງເນາະ ຄືວ່າມີແຕ່ຄວາມຂອບອົກຂອບໃຈ ທາງແມ່ຕູ້ນົງ ຄຳບຸນເຮືອງ ກັບແມ່ຕູ້ຈາກ USA ເນາະ ຖືວ່າ ຂໍໃຫ້ເພິ່ນມີສຸຂະພາບແຂງແຮງເນາະ ຂໍໃຫ້ເພິ່ນລ່ຳເພິ່ນລວຍເດີ ອາຍຸໝັ້ນຂວັນຍືນເນາະ. ສາທຸ ສາທຸ ສາທຸ. ນາຍບ້ານ ໄອ້ຖາມອີກເນາະ ໃນສ່ວນຂອງອັນຍອດເສົາພ້າເນາະ ຊິໃຊ້ສາມຍອດແມ່ນບໍ່? ແມ່ນ ຍອດເສົາພ້າມີຢູ່ສາມຍອດ ແລ້ວກໍ ໂດຍ ມີພະປະທານອີກອົງໜຶ່ງ ພະປະທານ ໂດຍ ກໍແມ່ນເຮົາຊິໃສ່ທາງກາງເນາະ. ໂອ້ ອັນນີ້ກໍຖືວ່າເຮົາກໍຍັງບໍ່ທັນມີອັນ ຍັງບໍ່ມີເນາະ. ຍັງບໍ່ທັນມີງົບກໍວ່າແມ່ນເນາະ. ຖືວ່າເຮົາກໍຍັງບໍ່ທັນມີງົບ ແລ້ວກໍຍັງບໍ່ມີປະທານ ເຂົາເວົ້າງ່າຍໆຊະເນາະ. ໂດຍ ໂດຍ. ຍັງບໍ່ທັນມີປະທານກ່ຽວກັບຍອດເສົາພ້າ ແລ້ວກໍມີພະອີກອົງໜຶ່ງ ເຮົາຊິໄດ້ໃສ່ທາງກາງ ພະຢູ່ເທິງເນາະ. ແມ່ນ ພະທາງເທິງນັ້ນ. ໂດຍ ໂດຍ. ມີພະອົງໜຶ່ງ ແລ້ວກໍມີຍອດເສົາພ້າສາມຍອດ. ໂດຍ ໂດຍ. ແຕ່ວ່າອັນຍອດກາງນະ ທາງແມ່ຕູ້ເພິ່ນຈອງເດີ. ສາທຸ. ຍອດເສົາພ້າທາງກາງ. ສາທຸ. ສາທຸ ແລ້ວເພິ່ນມີຜູ້ຈອງເນາະ. ຍອດກາງ ຍອດເສົາພ້າ. ຖ້າວ່າຍັງມີກະ ພະພຸດທະຮູບກະຈອງມາໄດ້ເດີ ບໍ່ທັນມີຜູ້ຈອງ. ໂດຍ. ບໍ່ທັນມີຜູ້ຈອງ ພະພຸດທະຮູບກະຍັງບໍ່ທັນມີສັດທາ ເວົ້າງ່າຍຊະ. ຍັງ. ແລະຍັງອີກອັນນ່າ ສອງຂ້າງເນາະ. ແມ່ນ ຍັງອີກສອງຂ້າງ ເພາະວ່າຍອດເສົາພ້າເຮົາໃສ່ສາມຍອດ ເວົ້າງ່າຍຊະ ຍອດເສົາພ້າສາມຍອດ. ແຕ່ວ່າໃນການເຮັດນີ້ລະກະຊິຈົ່ງບ້າງລາຍຊື່ໄວ້ໃຫ້ເພິ່ນແດ່ເດີ ຖ້າເພິ່ນຈອງ. ເຈົ້າ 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 ໄດ້ ໄດ້ ຖືວ່າຖ້າມີອັນສັດທາມາຈອງ ເຮົາກໍຊິໄດ້ສະຫຼັກຊື່ຊັ້ນຄັກແນ່. ໂດຍ. ສະຫຼັກຊື່ໃສ່ໃນພະປະທານບໍ່ ຫຼືວ່າໃນຍອດເສົາພ້າ ເວົ້າງ່າຍຊະ. ໂດຍ ໂດຍ. ເຮົາກໍຊິໄດ້ສະຫຼັກຊື່ທີ່ເຮົາເຄີຍເຮັດອັນ ເນາະ ໃນພະອັນ ກະວ່າມູນຄ່າຫຼາຍບໍ່? ກະວ່າມູນຄ່າຂອງຍອດເສົາພ້າ. ຈັ່ງວ່າເດີ ໂຕນີ້ເຮົາກໍຍັງຊິໄດ້ຖາມທາງຊ່າງອີກເທື່ອໜຶ່ງ. ປຶກສາກັນໃໝ່ອີກທີໜຶ່ງເນາະ. ແມ່ນໆ ວ່າມູນຄ່າຫຼາຍປານໃດ ເພາະວ່າເຮົາກໍບໍ່ທັນໄດ້ປຶກສາ. ໂດຍ ເພາະວ່າເຮົາກຳລັງເລີ່ມກໍ່ສ້າງເນາະ. ແມ່ນເນາະ. ເຮົາກຳລັງໄດ້ສ່ຳນີ້ ແລ້ວເຮົາບໍ່ທັນໄດ້ປຶກສາເພິ່ນວ່າຍອດເສົາພ້າໄປພະປະທານຫຼາຍປານໃດ. ໂດຍ. ແຕ່ເຮົາຊິໄດ້ປຶກສາທາງຊ່າງເພິ່ນອີກເທື່ອໜຶ່ງ ແລະຊິຮູ້ອັນ ເພາະເພິ່ນວ່າຊິໄດ້ຮູ້ລາຄາວ່າເທົ່ານັ້ນເທົ່ານີ້ນະ. ແມ່ນໆໆ ໂດຍ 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 ໂດຍ. ເຮົາຊິໄດ້ແຈ້ງອີກເທື່ອໜຶ່ງ. ໂດຍ ໂດຍເນາະ. ແລ້ວທາງວາລາກະຊິມາຕິດຕາມເບິ່ງເລື້ອຍໆຢູ່ດອກ ພີ່ນ້ອງເອີຍເນາະ. ເຈົ້າ. ອັນນີ້ກະຕ້ອງຂອບບຸນຂອບຄຸນທາງອັນຜູ້ໃຫຍ່ທັງສອງທ່ານເນາະ ກໍຄືທາງແມ່ຕູ້ນົງ ຄຳບຸນເຮືອງ ແລ້ວກະແມ່ຕູ້ USA ເນາະ. ເຈົ້າ. ບໍລິຈາກໃນຄັ້ງນີ້ ຫຼືວ່າສົມທົບສ້າງອັນບຸນສ້າງກຸສົນນີ້ແຫຼະເນາະ ສ້າງພຸດທະສາສະໜາເນາະ ຫຼືວ່າສ້າງວັດສ້າງວາໃນຄັ້ງນີ້ ກໍຂໍໃຫ້ເພິ່ນທັງສອງເນາະ ມີອາຍຸໝັ້ນຂວັນຍືນເນາະ. ສາທຸ. ຈະເລີນໃນສິນໃນທຳເນາະ. ໃຫ້ຍືນເດີ ເນາະ ຈະເລີນໃນໜ້າທີ່ການງານເນາະ ບຸນຮັກສາເທວະດາຄຸ້ມຄອງເພິ່ນເບິດສູ່ຜູ້ສູ່ຄົນເນາະ ໃຫ້ລ່ຳໃຫ້ລວຍເນາະ. ທາງນີ້ກໍໂມທະນາບຸນນຳເດີ. ໂດຍ. ອ້າວ ດີໃຈນຳເດີ. ຢູ່ດີມີແຮງ. ເອົາ ມີແຕ່ວ່າເອົາໄປກໍ່ນີ້ແຫຼະ ເອົາໄປຊື້ປູນຊື້ຫຍັງ ເຮັດຕາມອັນຈຸດປະສົງເລີຍເດີ. ເອົາ ຂາດເຫຼືອອີ່ຫຍັງກະຄືຊິຂາດຫຼາຍຢູ່ດອກເນາະ. ຍັງຂາດຫຼາຍຢູ່ແຫຼະ. ຄືເວົ້າຜ່ານມາແຫຼະ ຫາກຳລັງໄດ້ຢູ່ ໂຕນີ້ແຫຼະ 20% ເທົ່ານັ້ນແຫຼະ. ຫາກຳລັງເລີ່ມກໍ່ສ້າງ ຄັນເວົ້າແຫຼະເນາະ. ໂດຍ ໂດຍ ໂດຍ. ຍັງຂາດຫຼາຍຢ່າງແຫຼະ ເນາະ. ເອົາ ກະທ່ານໃດ ຫຼືວ່າຜູ້ໃຫຍ່ທ່ານໃດທີ່ເຫັນຄລິບນີ້ເນາະ ພີ່ນ້ອງເນາະ ຢາກຈະສົມທົບສ້າງເນາະ ປະຕູໂຂງໃນວັດຄັ້ງນີ້ເນາະ ພີ່ນ້ອງເນາະ ທາງວາລາກໍຍິນດີເປັນສະພານບຸນໃຫ້ຄືເກົ່າເນາະ. ກໍຍັງຂາດເຫຼືອເນາະ ໃນບ້ານ. ເຈົ້າ ເອົາ ເຈົ້າ ກໍຍັງຂາດເຫຼືອແຫຼະ. ໂດຍ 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 ໂດຍ. ເອົາ ພີ່ນ້ອງເອີຍ ທາງອັນຍາດຕິພີ່ນ້ອງເນາະ. ໂດຍ. ທັງທີ່ຢູ່ອັນຕ່າງປະເທດເນາະ ຫຼືວ່າຢູ່ໃນປະເທດ ຢາກມາສົມທົບທຶນກໍ່ສ້າງ. ໂດຍ. ເພື່ອສ້າງປະຕູໂຂງນຳອັນບ້ານໂນວາຍ ເມືອງຊົນນະບູລີ ແຂວງສະຫວັນນະເຂດນີ້ກະ ຍິນດີ ຍິນດີເນາະ ຍິນດີເປັນສະພານບຸນໃຫ້ເນາະ ພີ່ນ້ອງ. ອັນທີ່ມາສົມທົບທຶນກໍ່ສ້າງ ເນາະ ທາງໃນບ້ານເພິ່ນກໍຍິນດີເນາະ. ເຈົ້າ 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 ຍິນດີ. ຂອບຄຸນ ຂອບຄຸນນາຍບ້ານຄືກັນເນາະ. ເຈົ້າ. ເອົາ ຂໍໃຫ້ ເຈົ້າ ອັນນາຍບ້ານເນາະ ເອົາ ທາງຜູ້ທີ່ມາອັນມອບເງິນເນາະ ໃຫ້ຢູ່ດີມີແຮງ ມີສຸຂະພາບແຂງແຮງ. ສາທຸ ສາທຸເນາະ. ຂໍໃຫ້ລ່ຳໃຫ້ລວຍ ຢ່າເຈັບຢ່າຈົນເດີ. ສາທຸ ອາຍຸໝັ້ນຂວັນຍືນ. ເອົາ ໂອເຄ ພີ່ນ້ອງເອີຍເນາະ ທາງວາລາກະໄດ້ມອບເປັນທີ່ຮຽບຮ້ອຍແລ້ວເນາະ ແລ້ວກະຊິໄດ້ຂໍຕົວລ່ຳລາກ່ອນເນາະ ພີ່ນ້ອງເນາະ. ນີ້ແຫຼະ ອັນນ່າ ປະຕູໂຂງກໍຊິເປັນແບບນີ້ແຫຼະ ພີ່ນ້ອງເນາະ. ວາລາກໍຊິໄດ້ຂຶ້ນໄປເຮັດພາລະກິດຄືເກົ່າເນາະ ໄປຊ່ວຍເຫຼືອສັງຄົມຕໍ່ໄປ ພີ່ນ້ອງເອີຍເນາະ. ເອົາ ຂໍໃຫ້ທຸກຄົນຕິດຕາມເນາະ ຄລິບຕອນຕໍ່ໄປ ກະວາລາກໍຊິໄດ້ເຂົ້າໄປເຮັດພາລະກິດ ຫຼືວ່າຕາມຈຸດປະສົງຂອງຜູ້ໃຫຍ່ເພິ່ນ ຊ່ວຍເຫຼືອທາງອັນຄອບຄົວສາວລີເນາະ ອັນນ່າ ແມ່ລູກສີ່ ພີ່ນ້ອງ ແລ້ວກະອີກຄອບຄົວເອື້ອຍເພິ່ນ ພີ່ນ້ອງເອີຍ. ທາງວາລາກໍຈະໄດ້ໄປຊື້ເຂົ້າຂອງ ແລ້ວກະດຳເນີນອັນພາລະກິດເຈາະນ້ຳບາດານເນາະ. ຕໍ່ໄປເນາະພີ່ນ້ອງເນາະ ເພາະວ່າມື້ນີ້ບ່າວຫຼ້າກໍໄດ້ນັດກັບລົດນ້ຳບາດານໄວ້ແລ້ວເນາະ. ເອົາ ໂອເຄພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ບາຍບາຍ.